ການນຳນະຄອນຫຼວງຈັນ ແລະ ແຂວງວຽງຈັນ ລົງຢ້ຽມຢາມຕາແສງຊ້າງມີໄຊ ຢູ່ເມືອງໄຊທານີ ຊຶ່ງເປັນຕາແສງທຳອິດຂອງນະຄອນຫຼວງຈັນ ປະກອບມີ 24 ບ້ານ ແລະ ມີພົນລະເມືອງທັງໝົດ 38,000 ກວ່າຄົນ. ການນຳນະຄອນຫຼວງຈັນ ແລະ ແຂວງວຽງຈັນ ນຳໂດຍທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງຈັນ ແລະ ທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ ໄດ້ລົງຢ້ຽມຢາມ ແລະ ແລກປ່ຽນຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານການສ້າງຕັ້ງຕາແສງຢູ່ເມືອງໄຊທານີ ນະຄອນຫຼວງຈັນ ໃນຕອນບ່າຍຂອງວັນທີ 22 ເມສາ 2026 ຢູ່ທີ່ຕາແສງຊ້າງມີໄຊ ໂດຍການຕ້ອນຮັບຂອງທ່ານ ວຽງຄຳ ສີຫາໂຄດ ເລຂາຄະນະບໍລິຫານງານພັກເມືອງໄຊທານີ ພ້ອມດ້ວຍຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຄະນະປົກຄອງຕາແສງຊ້າງມີໄຊ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການລົງຢ້ຽມຢາມຄັ້ງນີ້, ການນຳນະຄອນຫຼວງຈັນ ແລະ ແຂວງວຽງຈັນ ໄດ້ຮັບຟັງການລາຍງານການເຄື່ອນໄຫວວຽກງານການສ້າງຕັ້ງຕາແສງຊ້າງມີໄຊໃນໄລຍະຜ່ານມາ ຈາກອົງການປົກຄອງເມືອງໄຊທານີ, ພ້ອມທັງໄດ້ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຕົວຈິງຂອງການສ້າງຕັ້ງຕາແສງດັ່ງກ່າວ, ເປັນຕົ້ນການກະກຽມຮອບດ້ານກ່ຽວກັບການສ້າງຕາແສງຊ້າງມີໄຊ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນຖອດຖອນໄດ້ໃນວຽກງານສ້າງຕາແສງ ເພື່ອເປັນຂໍ້ມູນໃຫ້ແຂວງວຽງຈັນນຳໄປໝູນໃຊ້ໃນການສ້າງຕາແສງໃຫ້ຖືກຕ້ອງ ແລະ ສອດຄ່ອງຕາມຕົວຈິງ. ເຊິ່ງຕາແສງຊ້າງມີໄຊຕັ້ງຢູ່ຟາກນ້ຳງື່ມ ເບື້ອງທິດຕາເວັນອອກສຽງເໜືອຂອງນະຄອນຫຼວງຈັນ, ຫ່າງຈາກໃຈກາງນະຄອນຫຼວງ 70 ກິໂລແມັດ, ຫ່າງຈາກຫ້ອງວ່າການເມືອງໄຊທານີ 55 ກິໂລແມັດ, ຫ່າງຈາກເມືອງປາກງື່ມ 31 ກິໂລແມັດ ແລະ ຫ່າງຈາກເມືອງທຸລະຄົມແຂວງວຽງຈັນ 35 ກິໂລແມັດ, ປະກອບມີ 24 ບ້ານ, ມີພົນລະເມືອງທັງໝົດ 38,006 ຄົນ, ມີ 6,481 ຄອບຄົວ, ມີ 7.20 ຫຼັງຄາເຮືອນ, ມີ 504 ໜ່ວຍ, ອັດຕາຄວາມໜາແໜ້ນແມ່ນ 105 ຄົນຕໍ່ກິໂລແມັດ.